3 ເນາະ D1 Import ຊິວ່າໃຫ້ມາປ່ຽນອັນນ່າ ທໍ່ນ້ຳເນາະ the heater things that let's see if he's over here. ຖ້າຜູ້ດຽວ ຍ່າງເຂົ້າໄປໃນຮ້ານນາຍຕຸ້ຍເນາະ ບໍ່ຮູ້ວ່ານາຍຕຸ້ຍຢູ່ບໍ່ເນາະ. ສະບາຍດີ ສະບາຍດີ. ດີບໍ່? ຮະ ຕຸ້ຍບອກວ່າຊິປ່ຽນຫຍັງນະ? ໂອ້ ຊິປ່ຽນທໍ່ heater and then change oil also. ປ່ຽນນ້ຳມັນຈັກບໍ່? ເອີ ແມ່ນລະ ອ່າຮະ. ໂອ້ ເຈົ້າມາເຮັດຢູ່ນີ້ລະເນາະ. ແມ່ນ. ຂໍໂທດ ເຈົ້າຊື່ຫຍັງເນາະ? ຊື່ປີເຕີ. ໂອ້ ປີເຕີ. ໂອ້ ປີເຕີ. ຂ້ອຍກໍມາແຕ່ແນວຈານ. ໂອ້ ແມ່ນບໍ່? ຂ້ອຍກໍມາແຕ່ພຸ້ນ ມາແຕ່ລາສເວກັສ. ມາຈາກລາສ. ໂອ້ ແມ່ນບໍ່? ໂອ້ ປີເຕີເຮັດຢູ່ນີ້ດົນແລ້ວບໍ່ນີ້? 3 ເດືອນ. 3 ເດືອນ. ຢູ່ແຖວໃດຊັ້ນນະຕອນນີ້? ຢູ່ອາເມລິກາບໍ່? ບໍ່ ບໍ່ ຢູ່ລາວ. ບ້ານສາລະຄຳ. ບ້ານສາລະຄຳ. ໂອ້ ບ້ານສາລະຄຳ. ໃກ້ແຕ່ລາວເດ້. ໂອ້ ຂ້ອຍເຫັນຕອນນັ້ນນະ ຄົນບ້ານນອກກັບອັນ ໂອ້ຍ ຂ້ອຍຈື່ເຈົ້າລະ ເຈົ້າເປັນ school teacher ເຈົ້າ teach yeah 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 yeah. ເປັນຄູ. ເອີ. ໂອ້ ເດີ ພໍ້ໜ້າພໍ້ຕານາຍປີເຕີແລ້ວເນາະ. ເອົາ ຍິນດີທີ່ຮູ້ຈັກເດີປີເຕີເດີ. ໂອເຄ ໂອເຄ. ຕໍ່ເນາະ ອັນນີ້ຢູ່ໃນຮ້ານຂອງ D1 Import ເນາະ. ເປັນຮ້ານ D1 Import ແລ້ວກໍມີ phone number ຢູ່ນີ້ເນາະ. ຖ້າໝູ່ຄູ່ຜູ້ໃດ ບໍ່ວ່າມາແຕ່ພຸ້ນ ຫຼືວ່າຢູ່ພີ້ ມີບັນຫາເນາະ ເລື່ອງ import car and stuff, just come over here. That's our numbers right there, list on the side right there. ສະບາຍດີ ສະບາຍດີ. ອັນນີ້ກໍເປັນຊ່າງຂອງເພິ່ນເນາະ. ນີ້ກໍເປັນບ່ອນທີ່ເພິ່ນແປງລົດເນາະ ກໍມັນມີ waiting rooms over here. ອັນນີ້ເປັນຫ້ອງ waiting room ເຂົ້າຫ້ອງນ້ຳ ມັນກໍຈະມີນ້ຳເຢັນເນາະ ເປັນນ້ຳຮ້ອນນ້ຳເຢັນ ມີກາແຟຢູ່ນີ້ເນາະ ກໍມີ couch ຢູ່ນີ້ for relaxing ແລ້ວເພິ່ນເປີດແອໄວ້ເນາະ ໃນນີ້ມັນເປັນຫ້ອງແອນະຄັບ. ນີ້ສ່ວນຫຼາຍມາແຕ່ພຸ້ນເບິດບໍ່ນີ້? ໂອ້ ມາແຕ່ພຸ້ນເບິດ. ເຫັນນາຍແກະລະ ເຄີຍເຈີລະນາຍແກະ. ສະບາຍດີແກະ. ຕອນນັ້ນເປັນອາດອນ. ຊື່ຫຍັງເກາະ? ອາດອນ. ອາດອນເນາະ. ອາດອນ ມາຈາກອາເມລິກາຄືກັນ ແລ້ວກໍພາບ ພາບກໍ ເຮົາກໍມາຈາກອາເມລິກາ. ຈັ່ງໃດດອນ nice to meet you ເດີ. Las Vegas. Las Vegas. Yeah, yeah, yeah. So, where you from? Kansas City. Kansas City? Yeah, Johnson County. Oh, yeah? Yeah. So, how long you been over here? I've been about a year now. About a year? Yep. So, yeah, how long you been working over here then? About 3 months. 3 months? Yeah, I started off working construction. Some hard stuff, man, working with cinder blocks. Oh, yeah? Yeah. They don't do regular framing over here. They use cinder blocks. Oh. So, now you're coming to work for ຕຸ້ຍເນາະ? Yeah, I work for Yeah, ຕຸ້ຍ. Yeah. Yeah. I didn't have a place to stay when I was doing construction. I was living in a 10 by 10 shack. Oh, I see. Living at the job site. Oh. You know, guarding Oh, 10 by 10 shack. Yeah. So no air conditioning, No air conditioning. Godly, like during the summertime, like Yeah. It's hot though. I was lucky I have a fan. Oh, see, fan doesn't help though. Look at me, I already sweating already. Yeah. Better than nothing. ເນາະ ຄືຈະແມ່ນພີເຕີນີ້ກໍເປັນຜູ້ຊ່ວຍເນາະ ອາດຈະເປັນ manager ຢູ່ຮ້ານນີ້. ພີເຕີນີ້ເປັນ manager ຢູ່ຮ້ານນີ້ບໍ່ນີ້ເຈົ້າ? ເປັນ somewhat of a manager. Yeah, that's good. ເຄື່ອງເຮັດເບິດ. ຄັນຕ້ອງການນີ້ກໍ So you get pretty good pay then, compare to over here, right? Yeah, I mean, it's decent, you know, it's a good place to work. You know, it's a very, very good place to work. And then Thuis, I know Thuis is good guys though, you know, he's friendly. Like, I mean, there's stress, but there's not a lot of stress. Like, it's a good work environment. That's the whole point, you know. That's the whole point of the workplace. I heard you guys, like, after hours, you guys sit over here and drink and stuff like that, huh? Yeah, I'm sorry, I don't drink, so. Oh, you don't drink? No, I don't drink. But most of the guys that do, Good for you, though. They enjoy drinking and stuff. A couple guys don't drink, but like, enjoy eating. Oh, that's cool. That's cool. You know, after a day's work, you just relax with family and friends, and, you know, you sit down and, you know, just hang out. You know? That's cool. Yeah. So, originally, what state you from? I'm from California. From California. What part of California you from? LA. LA, huh? Yeah, from LA. That's good, though. Bounce around a lot, you know, inside LA, Pomona, Montclair. So you've been over here like over a year already, right? Yes, yeah, just a little bit over a year. I think, let me see. March. March. Oh, okay. Yeah. So, you still teaching or no? Yeah, I'm still teaching. Still teaching. Fun, you know, it's fun. You know, you So you still teaching over there at Sarakam? Yeah, I'm still. So, how many days a week you doing over there? We used to do seven. Now we do only five. We got a lot, like, too many kids. So we have to split them apart. You know, there's always, like, constantly new, you know, always new kids coming in. So we have to figure out a system for them. So one day, one day for different kids and stuff like that. So what hour are you teaching them? Right after work, I go straight to the school. So, Tui let me leave around, like, 4:45, 5. And I wouldn't get down to Sarakam. Oh. It takes about, like, 45 minutes, 40, 45 minutes to get there. I saw you one time that you were delivery food. You don't do that anymore, right? Yeah, I used to do the Champa. I used to work at Champa. Yeah. You know, that was one of my jobs where it was fresh, brand new. I didn't know the streets. I didn't know nothing, right? I don't know how to, like, ride my motorcycle that well, so I had to get into it. So that way, that job was, it was a good job, though. It was a good job. It wasn't a long-term job, but it was a good, very, very good job. It was for networking and learning the locations of everything, like the streets and stuff like that. But more risky though. Ride a motorbike, you know, yeah. Yeah, I got crashed. I was, like, Oh, you got crashed? Yeah, well, they crashed into me. Oh, I see. That was not your fault and stuff. Yeah, you know, it's never our fault, right? I hear you. At least you don't drink. Like, I know it's not your fault. Yeah, you know. But, you know, it was a lesson learned, so, you know, I'm like, maybe I should find another line of work, right? You know, because the hospitals here aren't too, you know, clear here. Okay, thanks, Peters. No problem. Nice talking to you, though. Like it. Anytime, brother. All right. Anytime. Thank you, thank you. ສະບາຍດີນາຍຕຸ້ຍ. Yeah, yeah. ເອົາ ອັນນີ້ນາຍຕຸ້ຍເດີ ເປັນເຈົ້າຂອງຮ້ານ D1 Import ເນາະ ຢູ່ສາຂາ 2 ຢູ່ແຖວສະຖານີລົດໄຟເນາະ off from 450 year ວ່າອັນ ຖະໜົນ 450 ປີເນາະ ທີ່ວ່າເຂົ້າມາ ລ້ຽວເຂົ້າມາຈາກ 450 ປີ ເຂົ້າມາຫາສະຖານີລົດໄຟປະມານ 50 ແມັດນີ້ແຫຼະ ມັນຈະຢູ່ເບື້ອງຊ້າຍມືເນາະ. ອັນນີ້ເປັນເຈົ້າຂອງຮ້ານເດີ. ສະບາຍດີນາຍຕຸ້ຍ. ສະບາຍດີ. ເຫັນ ຂອບໃຈຫຼາຍໆເດີ ທີ່ວ່າເຫັນ ສ່ວນຫຼາຍແມ່ນ deportee ເນາະ ມາເຮັດການນຳເຈົ້າຫັ້ນ. ອັນນ່າ ກໍດີໃຈເນາະ ທີ່ວ່າກໍໄດ້ຊ່ວຍເຫຼືອກັນໄປເນາະ. They need a job, you need a worker and stuff like that, right? ແມ່ນ. ແຕ່ some ບາງຄົນກໍຮູ້ແດ່ ບາງຄົນກໍບໍ່ຮູ້ ກໍມາເທຣນກັນຢູ່ນີ້ເນາະ. ແມ່ນລະ. That's good, that's good. I don't know, what you gotta ask me? ເຮົາຮູ້ນະ. So far, like, how's the business though at the beginning? Like, looks like you have a pretty good business over here. Yeah, ຮ້ານຕົວນີ້ ອັນ ນ້ອງຫາກໍໄດ້ເປີດປະມານ 3 ເດືອນເນາະ. ຕົວນີ້ສາຂາ 2 ສາຂາ 1 ຂ້ອຍຢູ່ບ້ານສະພັງເມິກ ທາງໄປດອນນູນ. ໂອ້ ເວດຕານີ. ໂອ້ ລົດເຂົ້າມາຫຼາຍ ແລ້ວວຽກຫຼາຍ ມັນບໍ່ມີລິດພໍ ເຮົາມາເປີດຢູ່ພີ້. ກໍເປີດໄດ້ແລ້ວ 3 ເດືອນ. ແລ້ວກໍມີຄົນມາແຕ່ຕ່າງປະເທດນັ້ນແຫຼະ ອ້າຍນ້ອງກັນ ມາແລ້ວກໍມາສະໝັກວ່າຢາກເຮັດວຽກ ກໍຕາມຊ່ອຍກັນວ່າ ໂອເຄ ລາງຄົນກໍເປັນແດ່ ລາງຄົນກໍບໍ່ເປັນ ຄືອ້າຍຮູ້ແຫຼະ ຄົນເປັນເຮົາກໍໃຫ້ເຂົາເຈົ້າເຮັດນະ ຄົນບໍ່ເປັນເຮົາກໍໃຫ້ເຂົາເຈົ້າຊ່ອຍ ແບບຜູ້ໃດໄດ້ຕັດຫຍ້າຕັດຫຍັງກໍຊ່ອຍກັນ ພໍມີຫຍັງເຮັດໄດ້ ກໍໂອເຄຢູ່ ກໍລວມກັນ from the state ເນາະ ຄັນຊິເວົ້າແລ້ວ returnee ເນາະ ຄັນຊິວ່າ deportee ມັນກໍໜັກໂພດນະ returnee ເນາະ ໃຫ້ກຽດເຂົາເຈົ້າ ແມ່ນໆ ກໍມີປະມານແປດຄົນ ເຮັດກັບນ້ອງນະ ກໍອ້າຍນ້ອງກັນນີ້ແຫຼະ ຢູ່ກິນກັບກັນນີ້ແຫຼະ ຈັ່ງໃດກໍພົວພັນກັນຊຸມື້ຫຼາຍ ສະຖານທີ່ນີ້ກໍ ໂອ້ ກວ້າງໆດີເນາະ ອັນນີ້ມັນ ສະຖານທີ່ນີ້ເຈົ້າເຊົ່າບໍ່ ຫຼືວ່າ ສະຖານຕົວນີ້ນີ້ ມັນເປັນດິນອ້າຍເຮົາ ໂອ້ Big Bro ອ້າຍໃຫຍ່ຫັ້ນລາວ ຕົວນີ້ຮ້ານອາຫານລາວທາງຫຼັງນີ້ ມັນມີດິນຕົວນີ້ວ່າງ ລາວວ່າໃຫ້ເຮົາລອງເບິ່ງ ແປວ່າເຈົ້າມາປຸກຕັ້ງເອົາເອງແມ່ນບໍ່ນີ້? ແມ່ນ So do you have to lease the property from him or Yeah ຈ່າຍລາວ ຕ້ອງໄດ້ຈ່າຍລາວເນາະ ດິນຕົວນີ້ມັນແຄມທາງ ມັນ ຄັນຊິເວົ້າແລ້ວ ຄັນພາສາອັງກິດເຂົາເອີ້ນນັ້ນ high demand ເນາະ high demand ນີ້ມັນຕ້ອງບໍ່ໄດ້ເຮົານະ ລ້ານໂດລາກໍບໍ່ຢູ່ອ້າຍ ບໍ່ຢູ່ ບໍ່ຢູ່ ຕົວນີ້ມັນແບບວ່າ ເຮົາກໍໂຊກດີແລ້ວ ວ່າອ້າຍໃຫ້ເຮົາໂອກາດເນາະ ພໍມີວຽກເຮັດໄດ້ ແລ້ວ business ກໍໄປໄດ້ດີເນາະ ດຽວນີ້ຂະໜາດສາຂາສອງຍັງລົດບັກຫຼາຍໆເລີຍນີ້ນະ ກໍພໍໄປພໍມາໄດ້ອ້າຍ ກໍພໍຄ່ອຍເຮັດໄປລະ ມີຫຍັງເຮັດເນາະ ແລ້ວກໍເຮົາກໍສະບາຍໃຈນະ ແມ່ນໆ ແລ້ວສະຖານທີ່ນີ້ນີ້ມັນກໍໃກ້ກັບບ້ານທີ່ວ່າເຈົ້າຢູ່ເນາະ ແມ່ນ ແມ່ນ ບ້ານນ້ອງຫັ້ນຢູ່ໂຊກໃຫຍ່ນີ້ ໂຊກໃຫຍ່ ແມ່ນ ຢູ່ນີ້ໃກ້ໆນີ້ເລີຍ ກໍພໍດີ ໄດ້ຍິນຂ່າວວ່າປຸກເຮືອນ ປຸກເຮືອນແລ້ວລະວ່າຫັ້ນ ຍັງເທື່ອອ້າຍ ຍັງເທື່ອ ຫາເງິນກ່ອນ ຊ່ວງນີ້ກໍລົງທຶນຫຼາຍ ແລ້ວກໍຟັງເບິ່ງປີໜ້າແລ້ວມັນກໍແລ້ວ ເຂົ້າໃຈ ເຂົ້າໃຈ ມາແວ່ກິນເຂົ້າກັນ ໂອເຄ ຂອບໃຈຫຼາຍເດີນາຍຕຸ້ຍເດີ ແບບທີ່ວ່າຄັ້ງແລກທີ່ວ່າໄດ້ມາຮ້ານຂອງນາຍຕຸ້ຍເນາະ ແລ້ວກະມື້ນັ້ນພໍ້ນາຍຕຸ້ຍກັບພໍ້ graduation ຂອງລູກຊາຍນາຍຕຸ້ຍເນາະ ແລ້ວກະເປັນຫຼານຊາຍເຈົ້າຂອງແດ່ ແລ້ວກະໄປພໍ້ກັນຢູ່ພຸ້ນ ບໍ່ຮູ້ວ່າອັນນັ້ນ ນາຍຕຸ້ຍເປັນຄົນມາຈາກມິນນີໂຊຕາເດີ ອັນນີ້ຝາກເຖິງມອກເນາະ ຝາກເຖິງມອກເດີ ມອກຢູ່ລາສເວກັສນີ້ ອັນນີ້ໝູ່ດຽວກັນ ເຂົາເຈົ້າເຂົ້າໂຮງຮຽນນຳກັນຕອນນ້ອຍໆເນາະ ແມ່ນ ເຕະບານນຳກັນ ເຕະບານນຳກັນ ມອກເອດີເນາະ ເອດີ ວໍລະສານ ຢູ່ລາສເວກັສ ມີໃຜແດ່ຢູ່ລາສເວກັສຫັ້ນ? ກໍມີໂອເລ ເຈົ້າຮູ້ໂອເລ? ໂອເລ ໂອເລ ຮູ້ໂອເລ ໂອເລກັບ ໂອເລກັບ ໂອເລກັບໝູ່ກັນ ເປັນ ລາວເປັນອັນນັ້ນໄດ໋ ເປັນສາສະໜາຄຣິສຕຽນ ລາວສອນອັນນັ້ນ ຕົວໂອເລນະ ໂອເລນີ້ຊິເປັນເຂີຍກັບມອກຫັ້ນນະ ແມ່ນລະ ແຕ່ວ່າກະ ປາກ ແມ່ນລະ Yeah, yeah, yeah. News to me, bro. Yeah. He's a Christianity. ລາວ yeah ລາວ preach like I think he's a preach though. Yeah. That's news to me, bro. Yeah. ເນາະ ກະຍິນດີ ໄດ້ຍິນຂ່າວວ່າໝູ່ເຮົາກະກ້າວໜ້າ ກະຢູ່ດີມີແຮງ ກະຍິນດີ ໂອເລກະເປີດບໍລິສັດແປງແອຕົວະ ເປີດ company ແປງແອ ແມ່ນໆ ລາວເຄີຍເຮັດວຽກກັບນ້ອງຊາຍຂ້ອຍ ແມ່ນໆ ບໍ່ ໂອ້ ອັນເຮັດເຊຍບໍ່ ສະໄໝແຕ່ກີ້ເດ້ ເຂົາເຈົ້າເຮັດຢູ່ເຊຍ ໂອ້ ເຮັດຢູ່ເຊຍ ນ້ອງຊາຍຂ້ອຍເຮັດ HVAC ເອົາເດີ ໂອເລ ເອດີ ກັບມອກເນາະ ອັນນີ້ມາພໍ້ຕຸ້ຍຢູ່ພີ້ເດີ ໂອເຄ ມາ ມີເວລາກໍມາຢາມແດ່ເດີ ມາກິນເຂົ້າເດີ ພີ່ນ້ອງ ເຈົ້າ ເຈົ້າ ໂອເຄ ຂອບໃຈຫຼາຍ ເຈົ້າ ເຈົ້າ ໂອເຄ ໂຊກດີ ບໍ່ຄືບ່ອນນີ້ ບ່ອນນີ້ເຮົາຈົກລ້າງ ແຕ່ວ່າເຮົາເຂົ້າໃຈລົດ ແຕ່ວ່າເຂົາເຈົ້າບໍ່ເທັກເຊຍເລີຍນະ ແມ່ນ ແບບງ່າຍໆ ແບບ ບໍ່ແມ່ນສຽງແບບ ສຽງຫຼາຍ ແມ່ນ ຢູ່ລາວນີ້ ເຮົາມີຫຼາຍ ເຮົາກໍຢູ່ໄດ້ competition ມັນບໍ່ ຄັນຊິເວົ້າແລ້ວມັນຄືຢູ່ພຸ້ນ ຢູ່ພຸ້ນ you gotta keep up with the Jones, the Joneses ເນາະ ເຈົ້າມີເກີບກິ່ງໜຶ່ງ ແລ້ວເຈົ້າຕ້ອງມີສິດ ແຕ່ເຮືອນເຈົ້າຫຼັງຕົວນີ້ ຂ້ອຍຕ້ອງມີຫຼັງນີ້ນະ It's like that ເນາະ It just come with the territory ບໍ່ແມ່ນວ່າແຕ່ລາວ ພວກແອຟຣິກາ ພວກອາເມລິການະ ແຕ່ວ່າຢູ່ລາວນີ້ມັນໃສ່ເກີບແຕະ ຈັ່ງຊີ້ແຫຼະ ສະບາຍໆ ອັນນີ້ມັນຕິວ່າເຈົ້າ ເຂົາບໍ່ໄດ້ໂດນ ຄົນລາວກໍບໍ່ໄດ້ ເນາະ ສະບາຍເບິດນະ ຍັງວ່າມານີ້ໄດ້ໃສ່ຄູ່ດຽວແຫຼະ ແນ່ ຂ້ອຍກໍຈັ່ງຊີ້ແຫຼະ ຄູ່ດຽວນີ້ແຫຼະ ໃສ່ດຽວມານີ້ມັນຈັກເດືອນລະ ໂອ້ ມາຕັ້ງແຕ່ເດືອນ 2 ເດືອນ 2 ຢ່າ ຂ້ອຍ ຂ້ອຍໃສ່ M10 ເຈົ້າວ່າ ເຈົ້າບໍ່ເປັນເຈົ້າຂອງນະ. ໂອ້ຍ ຂ້ອຍຊື້ແຕ່ໃສ່ຊຸດແບັດອັນນີ້ລະ ໃສ່ເສື້ອເຂົ້າໃນຊຸດແບັດອັນນີ້ ບໍ່ໄດ້ ບໍ່ໄດ້ ບໍ່ມັກ. I've been there before, you know, ເຄີຍອອກແບບນີ້ເດ້ ເຮົາບໍ່ມັກອັນນີ້. I don't wanna be tied down where, you know, you gotta be, you know, so like ໂຕທາງໜ້ານີ້ຊິເປັນປ້ອມນ້ຳມັນເນາະ. ປ້ອມນ້ຳມັນ ມີຮ້ານອາຫານເລີຍ. Across the street from here, like, it's gonna be a gas station plus a restaurant. And ຢູ່ນີ້ເນາະ ເດີ່ນທີ່ວ່າເປັນ parking lot right now, it gonna be ຮ້ານ Oxide ຮ້ານລ້າງລົດ Oxide ນີ້ມັນ ຄັນຊິເວົ້ານີ້ Oxide ນີ້ມັນຈະເປັນ complete car wash ເນາະ ທີ່ວ່າລ້າງທັງນອກ ລ້າງທັງລຸ່ມຂອງລົດ ໃຕ້ລົດຫັ້ນ ແລ້ວກັບດູດຝຸ່ນ clean all the inside ຫັ້ນລະ. ໂອເຄ ອັນນີ້ກໍຊິແມ່ນຮ້ານນາຍຕຸ້ຍເນາະ ທີ່ຂະຫຍາຍອອກ. ຕໍ່ໄປນີ້ຊິພາຍ່າງໄປພຸ້ນເດີ ສວນອາຫານກ່ອນ ສວນອາຫານເນາະ. ອັນນີ້ແມ່ນຂອງອ້າຍຮັກຂອງເພິ່ນ ສວນອາຫານຊື່ນີ້ແມ່ນສວນອາຫານຊ້າງນ້ອຍເນາະ. ບໍ່ຮູ້ວ່າຊິເຫັນບໍ່ເນາະ ຊ້າຍເນາະ. ກຳລັງຍ່າງໄປນີ້ I think it's too far out. There you go. ສວນອາຫານຊ້າງນ້ອຍເນາະ. ມັນຊິເປັນໜອງ ເປັນສະຊັ້ນເນາະ ບໍ່ແມ່ນເປັນໜອງ ເປັນສະ ແລ້ວກໍເປັນຕູບເນາະ ແຕ່ລະຕູບ ກິນດື່ມ ຄ້າຍໆກັບອັນທີ່ວ່າໄປວັງແລ້ວນີ້ແມ່ນວັງລາວດາວຄຳຫັ້ນນະ. ມັນຄ້າຍໆກັນ ແຕ່ວ່າໂຕນີ້ is smaller than the other. Yeah, the other is more fancier than this one, but ອັນນີ້ມັນກະຂະໜາດນີ້ມັນກະຄັກແລ້ວນີ້ເນາະ. ເດ້ ຮ້ານອາຫານຊ້າງນ້ອຍເນາະ ເປັນສວນອາຫານ. ມາເບິ່ງບັນຍາກາດຢູ່ນີ້ເນາະ ມັນຊິມີເປັນສະເນາະ ແລ້ວກະມີຕູບ ມີຕູບໄປນຳສະເລີຍເນາະ ເໝາະສົມແກ່ຄູ່ບ່າວສາວເນາະ ຄອບຄົວ ພາຄອບຄົວມາມື້ວັນພັກເນາະ. ແມ່ນມື້ນີ້ກໍແມ່ນມື້ວັນເສົາ ມື້ວັນສຸກຊັ້ນເນາະ ມື້ນີ້ບໍ່ແມ່ນວັນເສົາ ລືມຮອດມື້ຮອດວັນລະ ມື້ວັນສຸກເນາະ. ບາງຄົນກໍມາພັກຜ່ອນຍ້ອນອາລົມນີ້ເນາະ. ມື້ນີ້ມັນບໍ່ແມ່ນ weekend ມັນກໍເລີຍວ່າ ບັນຍາກາດມັນກໍບໍ່ທັນອັນນັ້ນເນາະ ແຕ່ຖ້າແລງໆພຸ້ນລະ ຫຼັງຈາກຄົນເລີກວຽກເລີກງານແລ້ວເນາະ ເພິ່ນກໍຊິມາກິນດື່ມຢູ່ນີ້ ພັກຜ່ອນຢ່ອນອາລົມ ມີອາຫານແຊບໆ ເພງມ່ວນໆເນາະ ເຢັນໆ ນີ້ເດ້ ສະຫຼັບກັນໄປເນາະ. ອັນນີ້ກໍແມ່ນ ແຖວນີ້ແມ່ນຕົ້ນພ້າວເດ້ ຕົ້ນພ້າວແນວເຕ້ຍເນາະ ພັນເຕ້ຍເນາະ. ນີ້ແມ່ນຕົ້ນໝາກພ້າວນ້ຳຫອມເດ້ນີ້ນະ. ອັນນີ້ຕົ້ນພ້າວ ກໍແມ່ນຕົ້ນພ້າວນ້ຳຫອມນີ້ລະ ເປັນຕົ້ນພ້າວເຕ້ຍເນາະ. ນີ້ກໍປະມານນີ້ລະ ປະມານພໍດີໜ້າຜາກເລີຍລະນີ້ ໜ້າຜາກຮອດນີ້ເນາະ ພໍດີສາຍຕາເນາະ. ນີ້ເດ້ ນ້ຳເພິ່ນກໍໃສດີຢູ່ເດ້ ຂະໜາດນີ້ຍາມຝົນນີ້ນະ ກໍຍັງເປັນອັນນີ້ເນາະ. ຄືຊິມີປາມີຫຍັງເນາະ. ບັດນີ້ໄປທາງນີ້ ນີ້ເດ້ ຕໍ່ມານີ້ ທາງຫຼັງນີ້ກໍຊິເປັນຕູບໃໝ່ເນາະ ມີຕູບອີກ ແຕ່ດ້ານຝັ່ງນັ້ນຫັ້ນບໍ່ມີເນາະ ຍັງເປົ່າວ່າງຢູ່. ແຕ່ອະນາຄົດຕໍ່ໄປນີ້ເພິ່ນອາດຈະຕື່ມໄດ໋ນີ້ ອາດຈະຕື່ມເຂົ້າມາເນາະ. ນີ້ເດ້ ຍ່າງມານີ້ເນາະ ແຖວນີ້ກໍມີຕູບເນາະ. ສະ Somersby ທີ່ວ່າເພິ່ນໃສ່ປ້າຍເນາະ Somersby ຄືຈະແມ່ນແຕ່ລະຕູບນີ້ມີຊື່ຂອງຕົວເອງລະຫັ້ນນະ. ນີ້ ອີກຟາກໜຶ່ງເນາະ ຂອງທາງທີ່ເຮົາຍ່າງມາ. ດຽວຊິພາຍ່າງໃຫ້ມັນທະລຸໄປເບື້ອງນັ້ນເນາະ ຂອງຕູບແຖວນີ້ເນາະ. ອັນນີ້ສຽງເພງນີ້ມາຈາກດີເຈຊ້າງນ້ອຍກາເດັນເນາະ ຕູບດີເຈຊ້າງນ້ອຍກາເດັນ. ອັນນີ້ເຮົາຍ່າງເຂົ້າມາ ມັນເປັນຂົວເຂົ້າມາເດ້ ໄປໃນຊານນີ້ ຊານນີ້ໃຫຍ່ເດ້ນີ້ນະ. ຢູ່ນັ້ນເພິ່ນກໍມີກະຊັງລ້ຽງປາພ້ອມເດ້ນີ້. ນີ້ເດ້ ຟາກນີ້ເນາະ ກໍເປັນຂົວຍ່າງເຂົ້າໄປເນາະ. ເນາະ ແຕ່ລະຕູບເພິ່ນຊິໃສ່ເປັນນຳເບີເນາະ. ມີຫຼາຍຕູບເດ້ນີ້ ປະມານ ວ່ານ້ອຍໆນີ້ປະມານ 50 ຕູບນີ້ບໍ່ຢູ່ແລ້ວນີ້ນະ. ໃນນີ້ເປັນຫ້ອງ VIP ເນາະ ສຳລັບພວກໃດຢາກເຂົ້າມາ VIP ມັນກໍມີ air conditioning ເນາະ ຫ້ອງນີ້ເນາະ. ແລ້ວກໍເປັນ private ເນາະ ຄ້າຍໆກັບຕາວັງລາວດາວຄຳຫັ້ນລະເນາະ. ມັນເປັນຕູບ open ດີເຈຊ້າງນ້ອຍກາເດັນເນາະ. ເນາະ ບັນຍາກາດ ໂອ້ ຄັກໆໆ ຄືຈະຄຶກຄື້ນເນາະ ຍາມເພິ່ນເລີກວຽກເລີກການແລ້ວເພິ່ນມານີ້ເນາະ. ຜູ້ໃດມີເວລາ ຢາກມາພັກຜ່ອນ ຢ່ອນອາລົມກໍມາໄດ້ເດີ. Off from ຖະໜົນ 450 ປີ ກັບສະຖານີລົດໄຟເນາະ. If you heading towards the ທ່ານາແລ້ງ from ດົງໂດກ ກໍຊິແມ່ນຢູ່ທາງຊ້າຍມືເນາະ, ລ້ຽວຊ້າຍເຂົ້າມາສະຖານີລົດໄຟ ມັນຢູ່ເບື້ອງຊ້າຍມືປະມານ 50 ແມັດລະ. ແຕ່ລະຕູບເພິ່ນກໍມີນຳເບີ ເປັນນຳເບີໄວ້ເນາະ. ຢູ່ພຸ້ນເດ້ ຫ້ອງອາຫານເພິ່ນເນາະ ອາຫານເພິ່ນຊິມີບໍ່? ຕໍ່ມານີ້ກໍເປັນ private ຄືກັນເນາະ ເປັນ private ເປັນຕູ້ private ໂຕນີ້ໃຫຍ່ເດ້ນີ້. ອາດຈະເປັນຫ້ອງຄາຣາໂອເກະພ້ອມ ຮ້ອງເພງໄດ້ໃນຕົວນີ້ເນາະ. ພຸ້ນແຕ່ລະຕູບ ແຕ່ລະຕູບເນາະ ຕົວ private ເນາະ size ມັນໃຫຍ່ເດ້ນີ້. ພາເຂົ້າໄປເບິ່ງທາງໃນເນາະ. ກ່ອນອື່ນເບິດ ອັນນີ້ເດ້ຄາຣາໂອເກະເນາະ ຫ້ອງຄາຣາໂອເກະເນາະ. ມື້ໜຶ່ງຊິພາເຂົ້າໄປ ແຕ່ວ່າເຂົ້າມາເບິ່ງ private ກ່ອນ private room ເຮົາເຂົ້າມາພາຍໃນ private room ເນາະ. ນີ້ເດ້ ມັນຈະມີ 10 ຕັ່ງເນາະ ສາມໂຕະຕໍ່ກັນ ແລ້ວກໍມີເຄື່ອງສຽງຄາຣາໂອເກະເນາະ. ມີແມ່ແອ ແອກຣີສເນາະ. ສະຖານີກໍໃຊ້ໄດ້ ນ້ອຍໆວ່າ 10 ຄົນ ນັ່ງແບບກິນດື່ມສະບາຍໆເລີຍເນາະ. ແລ້ວກໍມັນມີຈັກຕູບເດນີ້ ຕູບ private ເນາະ ທາງໜ້ານີ້ມີສາມເນາະ. ທາງຫຼັງຫັ້ນ ມີໜຶ່ງເປັນສີ່ເນາະ ຕູບ private ອາດຈະຫຼາຍກວ່ານີ້ ແລະ ຕູບທາງກາງນີ້ເປັນຕູບທີ່ entertainment ເນາະ ຂອງດີເຈ. ນີ້ເດ້ ໄບເພິ່ນນະ. ສະບາຍດີ. ລົດຈັກນີ້ງາມເນາະ. ຈັກຊີຊີນີ້? ໂອ້ 150. ໂອ້ ລົດ ອັນນີ້ເພິ່ນເອີ້ນລົດຫຍັງນີ້? ລົດຍີ່ຫໍ້ໃດນີ້? R15. ໂອ້ R15 150. ໂອ້ ງາມ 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 ງາມດີ. ເນາະ ນີ້ເດ້. Looks like a big bike ເນາະ ແຕ່ວ່າມັນ 150 ຊີຊີຂອງຢາມາຮາເນາະ R15. ຊິພາເຂົ້າມາເບິ່ງຄາຣາໂອເກະຂອງສວນອາຫານຊ້າງນ້ອຍເນາະ. ອັນນີ້ແມ່ນຫ້ອງຄາຣາໂອເກະເນາະ. ເຂົ້າມາເບິ່ງວ່າຊິເປັນແນວໃດເນາະ. ທາງໃນນີ້ກະຂອງມັນຈົບເຈືອແລ້ວເນາະ. ເຂົ້າມາແມ່ນລວງເຂົ້າມາໄດ້ເນາະ. ສະບາຍດີ ຂໍເບິ່ງແດ່ເດີ. ໂອເຄ ອັນນີ້ເປັນຫ້ອງໂຖງໃຫຍ່ເນາະ ຫ້ອງຄາຣາໂອເກະ. ປັດຈຸບັນນີ້ກະບໍ່ທັນໄດ້ເປີດເທື່ອເນາະ ເພາະວ່າມັນນີ້ມັນຊົ່ວໂມງທີ່ວ່າມັນບໍ່ແມ່ນຊົ່ວໂມງຂອງອັນນັ້ນເທື່ອ ຂອງທີ່ວ່າເພິ່ນຈະເປີດເທື່ອເນາະ. ທາງໃນມັນ ຂອງສະຖານທີ່ເນາະ ມັນກໍຈະມີຫ້ອງ ອັນນີ້ນີ້ອາດຈະແມ່ນຫ້ອງນ້ຳເນາະ ຫ້ອງນ້ຳຍິງ ຫ້ອງນ້ຳຍິງເດີ ຫ້ອງນີ້ເດີ ແລະ ອັນນີ້ກໍເປັນຫ້ອງນ້ຳຊາຍເນາະ. ນີ້ເນາະ ເພິ່ນໄດ້ເປີດເທື່ອ ບໍ່ທັນຮອດເວລາເພິ່ນເປີດເທື່ອເນາະ. ຄາຣາໂອເກະນີ້ມັນຊິເປັນແຕ່ລະຫ້ອງ ແຕ່ລະຫ້ອງ ຫ້ອງທີ່ແມ່ນ VIP ເນາະ. ແຕ່ລະຫ້ອງ ແຕ່ລະຫ້ອງ ມັນຊິມີທັງເບິດເຈັດຫ້ອງເນາະ ມັນຊິເປັນຫ້ອງ VIP ເນາະ ຫ້ອງ private ຂອງໃຜຂອງມັນເນາະ. ອັນນີ້ເຮົາເຂົ້າມາທາງໃນນີ້ເນາະ. ມັນຊິເປັນອັນນີ້ເນາະ ເນາະ ໂອເຄ ມັນຈະມີລຳໂພງໃຫຍ່ຕິດຢູ່ ສອງດ້ານເນາະ. ແລ້ວອັນນີ້ເປັນເຄື່ອງສຽງເນາະ ອາດຈະແມ່ນ ອາດຈະໃຊ້ອັນ iPad ເນາະ ເປັນເຄື່ອງທີ່ວ່າອ່ານ instead of ເປັນຈໍເນາະ. ດຽວນີ້ເພິ່ນຍົກລ້ຳໜ້າລະ. ໂອ້ ນີ້ອາດຈະແມ່ນຈໍຢູ່ນີ້ເນາະ ເພິ່ນຊິເອົາມາສຽບໃສ່ນີ້ບໍ? ເອົາເດີ ອັນນີ້ຫ້ອງໜຶ່ງເນາະ. ນີ້ອີກຫ້ອງໜຶ່ງນະ. ໃນຫ້ອງແຕ່ລະຫ້ອງກໍຊິປະມານນີ້ແຫຼະເນາະ ຄືກັນເບິດເນາະ. ອັນນີ້ເພິ່ນບໍ່ທັນໄດ້ ແຕ່ວ່າອັນນັ້ນກໍຈະມີແຂກແຫຼະທາງໃນເນາະ ເຮົາກໍເລີຍວ່າບໍ່ສາມາດຊິຖ່າຍທຳໄດ້ເນາະ It's more privacy. ກໍຊິມີແຕ່ເທົ່ານີ້ເນາະ ຫ້ອງຄາຣາໂອເກະທີ່ເຮົາພາເຂົ້າມາເບິ່ງເນາະ. ນີ້ມັນກໍຊິເປັນ lounge ເນາະ lounge chair. ທົ່ານີ້ລະເນາະ ເຮົາກະສາມາດເບິ່ງໄດ້ແຕ່ທົ່ານີ້ລະ. ສະຖານທີ່ຂອງເພິ່ນກໍກວ້າງຂວາງດີເນາະ. ເດ້ ຍ່າງອອກມາຈາກສວນຮ້ານອາຫານ ອອກມາສະຖານທີ່ນີ້ກໍແມ່ນຮ້ານ D1 Import ເນາະ ຂອງໄອ້ຕຸ້ຍ ສາຂາ 2 ຕົວນີ້ສາຂາ 2 ຜູ້ຢູ່ທາງໜ້າທາງຫຼັງເລີຍເນາະ. ນີ້ມາເບິ່ງເນາະ ເພິ່ນປ່ຽນອັນນີ້ ເພິ່ນປ່ຽນສາຍ heater hose ກັບປ່ຽນນ້ຳມັນເຄື່ອງໃຫ້. Almost done ແລ້ວຫວາ Peter? ໂອ້ ຍັງບໍ່? ອໍ Bring the parts right now. ອໍ ໂອເຄ ໂອເຄ. We have some radio. That's good. ໂອ້ ເຈົ້າຕື່ມນ້ຳໃຫ້ພ້ອມ. ໂອ້ thank you, thank you. Yeah, I was gonna, yeah, it's cool. Make sure that, you know, when you ride out of here, you know, it's safe and, you know, it won't break down anywhere, right? You know, you won't Yeah. ເຈົ້າປ່ຽນອັນນີ້ພ້ອມບໍ່ ຫຼືວ່າອັນນີ້ ອັນນັ້ນ ເຕົ້າຕົວນີ້ ຕົວ filter ຕົວນີ້ແມ່ນບໍ່? ອໍ filter ປ່ຽນ filter ໃຫ້ໃໝ່ເລີຍເນາະ. ເດ້ ເພິ່ນກະເຮັດໃຫ້ໃໝ່ເລີຍ ປ່ຽນນ້ຳມັນເຄື່ອງ ປ່ຽນ filter ໃຫ້ເນາະ ກະໃສ່ນ້ຳໝໍ້ນ້ຳໃຫ້ຕື່ມໃຫ້ອີກ. ອັນນີ້ເຮົາມາເບິ່ງເນາະ ອັນນີ້ Hummer EV ຂອງ GMC imported from there, from United States ເນາະ. ແຕ່ດຽວນີ້ມີບັນຫາກ່ຽວກັບໝໍ້ໄຟເນາະ ໝໍ້ໄຟສາກບໍ່ໄດ້ ມັນເພາະວ່າ ອັນ ມັນກ່ຽວກັບ the module ຂອງມັນເນາະ computer module ຂອງມັນ ທີ່ວ່າ Wi-Fi ລະບົບສາກມັນນີ້ ມັນສາກບໍ່ໄດ້ ກະເລີຍວ່າຕ້ອງ order ຕົວນີ້ special order ຈາກ United States, but it's kind of problem ເນາະ ເຂົາກະມີບັນຫາ shipping ເພາະວ່າອັນນີ້ມັນ more like hazard ເນາະ ທີ່ວ່າເຮົາ ship ໝໍ້ໄຟມາແຕ່ພຸ້ນ on the planes ແຕ່ it's impossible ລະ ນອກຈາກ ship ມາເປັນ ship ເນາະ ເປັນ boat ເນາະ ມາທາງເຮືອເອົາ ແຕ່ກະ the cost of it is about 30 grand, but even though they cannot find any shipping company that doing that yet, but they're still waiting. Yeah, look at this, looking very, very nice ເນາະ. ນີ້ເດ້ Hummer EV ເນາະ electronic vehicle ງາມ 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 ເອົາມາແລ່ນຢູ່ນີ້ ນີ້ກະຄັ້ງແລກໃນຊີວິດເນາະ ທີ່ເຮົາເຫັນເນາະ ທີ່ວ່າລົດ EV ທີ່ວ່າເພິ່ນອັນນັ້ນເນາະ ເບິ່ງທາງລຸ່ມ ທາງລຸ່ມມັນຊິເປັນບ່ອນໝໍ້ໄຟເນາະ ບ່ອນສາກໝໍ້ໄຟ ໂອເຄ ເຮົາຊິອັບເດດໃຫ້ເບິ່ງເນາະ ວ່າມັນເປັນແນວໃດ ຫຼັງຈາກເພິ່ນໄດ້ໝໍ້ໄຟມາແລ້ວ. This is good to know ເນາະ ຢູ່ບ້ານເຮົາກໍຍັງມີລົດ Hummer ຂອງ GMC EV ມາຮອດນີ້ເນາະ ມີຫຼາຍໆ This import car ເນາະ ຊະນິດລາຄາເປັນ 2-3 ແສນຂຶ້ນໄປກໍມີເນາະ ແຕ່ວ່າ 2-3 ແສນຢູ່ພຸ້ນ ມາຮອດພີ້ກໍເປັນລ້ານໝົດລະ. I'm talking about dollar. Even though ໝໍ້ໄຟນີ້ 30 grand ເດ້ 30,000 dollars ເດ້ ເນາະ ກັບມາໃໝ່ ມາອັບເດດ Hummer EV ຄັນດັ່ງກ່າວນີ້ເນາະ ລາຄາຢູ່ United States 90,000 ຫຼຽນເນາະ 90,000 90K over there, but over here with 100%. Okay, 180 plus shipping and handling, plus all the paperwork and stuff like that. When it come over to Lao soils ເນາະ ຢູ່ ເຂົ້າມາຮອດແຜ່ນດິນລາວນີ້ ຕົກເປັນເງິນ 220,000 dollar US dollar 220,000 ໂດລາເນາະ. ອັນນີ້ 2024 ຫາກໍໄດ້ສອງປີ ແຕ່ວ່າ it has the battery issue problem ແຕ່ວ່າ GM ເນາະ GM ຢູ່ພຸ້ນ ທີ່ວ່າ Hummer EV ຢູ່ພຸ້ນ they already void the warranty when you take it out from United States ເນາະ and the warranty is already voided. So they not back up the vehicle because of that ເນາະ. They have the ເນາະ the deal, they got the contract things ເນາະ. ເຮົາກໍບໍ່ເຂົ້າໃຈດອກວ່າ ຖ້າວ່າເອົາອອກຈາກ American soil ມາແລ້ວ ເຂົາບໍ່ guarantee. This vehicle have been sit over in this shop for at least 8 months already, you know. They might get these batteries overseas, like Dubai or Singapore, no? But the owner of this shop have to go over there and deal with them himself because, like, through email, I don't think they responded because, you know, they just want you to go over there and deal with them on this type of battery stuff, you know. I think you have to fly over personally ເນາະ. ເອົາ ນາຍຕຸ້ຍນີ້ອາດຈະບິນໄປພຸ້ນລະ ໄປຕົກລົງກັບເຂົາເລື່ອງລາຄາຂອງແບັດເຕີຣີ ຂອງໄຟຢູ່ສິງກະໂປ ຫຼືວ່າຢູ່ດູບາຍເນາະ. ນາຍຕຸ້ຍບໍ່ກ່ຽວເອງ ກໍຕ້ອງໄດ້ໄປ ແຕ່ວ່າລົດຫັ້ນຢູ່ໃນ shop ຢູ່ໃນຮ້ານເນາະ ໄດ້ 8 ເດືອນລະ ມີບັນຫາກັບໝໍ້ໄຟເນາະ ແລ້ວກະລາຄາລົດຄັນນີ້ມາຕົກຢູ່ເມືອງລາວເນາະ ທັງຄ່າສົ່ງ ຄ່າໜັງສຽນໜັງສື ເບິດຄ່າພາສອກພາສີ ຕົກເປັນ 220,000 ໂດລາ ຂອງ US ໂດລາເດີ. ແລ້ວກະປະກັນຂອງລົດນີ້ເນາະ ລົດສ່ວນຫຼາຍມັນຈະມີປະກັນ ແຕ່ວ່າຖ້າວ່າມີຫຍັງ ຖ້າມີຫຍັງ ເຂົາຮັບປະກັນລົດຂອງຄຸນນະພາບຂອງລົດເຂົາໄດ້. ສ່ວນຫຼາຍມັນຈະເປັນ 5 ປີ